ຊ່ວງນີ້ໂຊຊຽວຂອງລາວຄ່ອນຂ້າງທີ່ຈະມີແຕ່ຂ່າວເສົ້າໆ ເນື່ອງຈາກວ່າມີຄົນຈຳນວນບໍ່ໜ້ອຍທີ່ເສຍຊີວິດຈາກການເບື່ອເຫັດ ແລະ ແມງໄມ້. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share ເນາະ. ສຳລັບຫົວຂໍ້ທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບຂ່າວເສົ້າທີ່ວ່າເກີດຂຶ້ນໃນໂຊຊຽວມີເດຍຂອງລາວໃນປັດຈຸບັນ, ເພາະວ່າຫຼາຍທ່ານໜ້າຈະໄດ້ເຫັນນຳກັນເນາະ, ເພາະວ່າມີຄົນເສຍຊີວິດຈາກການເບື່ອອາຫານຈຳນວນຫຼາຍໃນປັດຈຸບັນ ແລະ ສິ່ງທີ່ມັນບໍ່ໜ້າເກີດຂຶ້ນກໍຄືການເບື່ອແມງໄມ້ ທີ່ຫຼາຍຄົນອາດຈະເຄີຍກິນ, ແຕ່ວ່າບາງຄົນກໍມີອາການແພ້ຄ່ອນຂ້າງທີ່ຈະຮຸນແຮງ ແລະ ລ່າສຸດກໍຄືມີການເສຍຊີວິດຈາກການເບື່ອແມງໄມ້ເນາະ. ຊ່ວງນີ້ຄົນລາວເສຍຊີວິດຫຼາຍຈາກການເບື່ອອາຫານເນາະ, ກໍຄືເຮົາວ່ານີ້ລະ ແຈ້ງກົງແຈ້ງການຫຍັງກໍອອກມາຄ່ອນຂ້າງບັກຫຼາຍໆເນາະ. ຂ່າວລ່າສຸດກໍຄືເນາະ ການເບື່ອແມງໄມ້ຈົນເຖິງຂັ້ນເສຍຊີວິດ. ອັນນີ້ເປັນອັນຕະລາຍແຮງເນາະ. ທຸກເພຈຂ່າວໃນລາວນຳສະເໜີຂ່າວດຽວກັນທັງໝົດໃນວັນທີ 24 ພຶດສະພາ ປີ 2025 ມີຜູ້ໃຊ້ເຟສບຸກຊື່ ອຸ່ນພອນ ຍອດແກ້ວ ຈວງດີເນາະ ໄດ້ໂພສເຕືອນສັງຄົມເລື່ອງຂອງໄພອັນຕະລາຍກ່ຽວກັບການກິນແມງໄມ້ທີ່ເປັນພິດ ແລະ ກໍເປັນອັນຕະລາຍຈົນເຖິງຂັ້ນເສຍຊີວິດໄດ້. ຜູ້ກ່ຽວໄດ້ໂພສວ່າ ອາວຂອງຜູ້ກ່ຽວເນາະ ຢູ່ບ້ານໂພນໄຮຄຳ ເມືອງໄຊທານີ ນະຄອນຫຼວງວຽງຈັນ ໄດ້ເສຍຊີວິດຍ້ອນວ່າກິນແມງໄມ້ທີ່ວ່າເປັນພິດ ທີ່ຍັງບໍ່ຮູ້ຊື່ຊັດເຈນໃນເບື້ອງຕົ້ນ. ເພາະເນາະ ແຕ່ລະຖິ່ນນີ້ເອີ້ນບໍ່ຄືກັນເນາະ. ຜູ້ເສຍຊີວິດນີ້ໄດ້ເກັບແມງໄມ້ ໜ້າຈະເກັບມາຈາກສວນຂອງຜູ້ກ່ຽວເນາະ ແລ້ວກະມາຈືນກິນ ຫຼືວ່າມາທອດກິນ ກິນແມງໄມ້ດັ່ງກ່າວໃນຕອນສວຍຂອງວັນທີ 22 ພຶດສະພາ ປີ 2025. ພາຍຫຼັງທີ່ວ່າໄດ້ກິນແລ້ວປະມານ 20 ນາທີເທົ່ານັ້ນເນາະ ໄດ້ເກີດອາການແພ້ຢ່າງຮຸນແຮງ ຈຶ່ງໄດ້ຫາມໂຕຜູ້ກ່ຽວສົ່ງເຂົ້າຫ້ອງ ICU ຫຼືວ່າຫ້ອງສຸກເສີນທີ່ໂຮງໝໍ 103 ກອງທັບ. ຫຼັງຈາກນັ້ນເນາະ ຫຼັງຈາກທີ່ວ່າໄດ້ປິ່ນປົວໄປພຽງແຕ່ 3 ວັນເທົ່ານັ້ນ, ອາການຂອງຜູ້ກ່ຽວກໍບໍ່ໄດ້ດີຂຶ້ນ ແລະ ກະເສຍຊີວິດໃນທີ່ສຸດເນາະ ໃນວັນທີ 24 ພຶດສະພາ ປີ 2025. ດັ່ງນັ້ນເນາະ ຍາດພີ່ນ້ອງຂອງຜູ້ກ່ຽວຈຶ່ງໄດ້ອອກມາເຕືອນເນາະ ມາເຕືອນສັງຄົມໄວ້ເປັນອຸທາຫອນ ແລະ ກະໃຫ້ຄົນໃນສັງຄົມຫຼີກລ່ຽງການບໍລິໂພກແມງໄມ້ຊະນິດດັ່ງກ່າວ ທີ່ວ່າມັກພົບຕາມພືດຊະນິດຕ່າງໆ ຕາມສວນຜັກ ຫຼືວ່າຕົ້ນໄມ້ໃກ້ເຮືອນຂອງເຮົາເນາະ. ຫຼາຍຄົນອາດຈະຄິດວ່າເນາະ ມັນມີສີສັນທີ່ແບບໜ້າກິນເນາະ ໜ້າຈະເປັນແມງໄມ້ທີ່ກິນໄດ້ບໍ່ມີພິດ ແລະ ກະໜ້າຈະກິນໄດ້ເນາະ, ແຕ່ວ່າໃນຄວາມເປັນຈິງແລ້ວ ມັນມີພິດຄ່ອນຂ້າງທີ່ຈະຮຸນແຮງເຖິງຂັ້ນເສຍຊີວິດໄດ້ໃນໄລຍະເວລາອັນສັ້ນ ຢ່າງທີ່ມັນເກີດຂຶ້ນໃນປັດຈຸບັນເນາະ, ກໍຄືເສຍຊີວິດໄປແລ້ວ ດ້ວຍການໄປເອົາແມງໄມ້ຈາກສວນມາກິນຊື່ໆເນາະ. ຄືບັດນີ້ເຮົາມາເບິ່ງຂໍ້ມູນກ່ຽວກັບແມງໄມ້ຊະນິດດັ່ງກ່າວ ທີ່ວ່າຜູ້ກ່ຽວໄດ້ກິນໄປແລະເສຍຊີວິດເນາະ. ຫຼາຍຄົນອາດຈະເຫັນມັນຢູ່ຕາມສວນຕາມຫຍັງຕ່າງໆ, ສ່ວນໃຫຍ່ເນາະ ໃນສວນນີ້ມັກຈະເຫັນເນາະ, ສວນແຕ່ລະບ່ອນນີ້ ບໍ່ວ່າແຕ່ເໜືອຮອດໃຕ້ເນາະ ໃນບ້ານເຮົານີ້ມີທຸກພາກ ແມງໄມ້ຊະນິດນີ້ເນາະ. ດຽວເຮົາມາເບິ່ງຂໍ້ມູນນຳກັນ. ແມງໄມ້ຊະນິດນີ້ມີຊື່ທາງວິທະຍາສາດເນາະ ເປັນທີ່ຮັບຮູ້ໃນທົ່ວໂລກເນາະ ກໍຄື Epicauta ເນາະ Epicauta waterhousei ເນາະ Epicauta waterhousei ອັນນີ້ຄືຊື່ວິທະຍາສາດເນາະ, ເຊິ່ງວ່າເຮົາເຂົ້າໄປເສີດເບິ່ງແລ້ວເນາະ ເຫັນໝົດເລີຍ. ຄືໃນແຖບໆບ້ານເຮົານີ້ມີທັງໝົດເລີຍ ຄືກຳປູເຈຍ, ຫວຽດນາມ, ລາວ, ໄທ ແຖວນີ້ມີໝົດເລີຍ ເພາະວ່າເປັນພື້ນທີ່ຮ້ອນຊຸ່ມເນາະ. ແຕ່ວ່າຄົນລາວສ່ວນໃຫຍ່ເອີ້ນວ່າແມງຜັກຫົ່ມເນາະ. ສຳລັບຄົນລາວທົ່ວໄປມັກຈະເອີ້ນວ່າແມງຜັກຫົ່ມ ຫຼືບໍ່ກະດ້ວງນ້ຳມັນເນາະ, ຄົນເຮົາຈະເອີ້ນແບບນີ້. ແຕ່ວ່າແຕ່ລະພາກແຕ່ລະຂົງເຂດກໍເອີ້ນບໍ່ຄືກັນ, ມັນແລ້ວແຕ່ລະທ້ອງຖິ່ນເອີ້ນບໍ່ຄືກັນ, ແຕ່ວ່າແມງໄມ້ຊະນິດດຽວກັນເນາະ. ລັກສະນະຂອງແມງໄມ້ຊະນິດນີ້ກໍຄືມີລຳໂຕທີ່ວ່າກົມຍາວເນາະ, ເປັນລຳໂຕກົມຍາວ, ມີຈຸດເດັ່ນກໍຄືສ່ວນຫົວເປັນສີສົ້ມ ເປັນເອກະລັກເນາະ, ແຕກຕ່າງຈາກແມງໄມ້ຊະນິດອື່ນ. ລຳໂຕເປັນສີເທົາມົນເນາະ ແລະກະແຊກດ້ວຍຂີດທີ່ເປັນສີຂາວຕາມລຳໂຕ, ຕາມລວງຍາວຂອງລຳໂຕເນາະ, ແລະກະມີຫົກຂາເນາະ ແລະກະມີໜວດດ້ານໜ້າສອງເສັ້ນ. ແມງໄມ້ຊະນິດນີ້ມັກພົບໃນສວນ ແລະກະໃນຕົ້ນໝາກເຂືອ, ຕົ້ນໝາກແຂວງ, ຕົ້ນໝາກເລັ່ນ ຫຼືວ່າຕົ້ນຜັກຫົ່ມ, ຕົ້ນງາ ແລະກະຕົ້ນອື່ນໆທີ່ວ່າຢູ່ໃນສວນເນາະ, ເຊິ່ງວ່າມັນມາເອງ ບໍ່ມີຜູ້ໃດລ້ຽງ. ຄືເວລາເຮົາປູກແລ້ວເນາະ ມີພືດແລ້ວ ມັນກໍຈະມາເອງ ມາຢູ່ເອງ ໂດຍທີ່ວ່າບໍ່ມີໃຜເອົາມັນມາປ່ອຍ. ໂດຍປົກກະຕິເນາະ ຄົນບໍ່ນິຍົມເອົາແມງໄມ້ຊະນິດນີ້ມາກິນດອກເນາະ, ສ່ວນໃຫຍ່ບໍ່ມີໃຜຢາກເອົາມາກິນດອກ ເພາະວ່າມັນກະມາດຳໂຕສອງໂຕ ມັນກໍບໍ່ໄດ້ມາຫຼາຍເນາະ. ບາງກໍລະນີເທົ່ານັ້ນທີ່ວ່າມັນມາຫຼາຍ ມັນມາກິນໃບໄມ້ໃບຜັກທີ່ວ່າເຮົາປູກເນາະ. ຄືຄວາມຮຸນແຮງຂອງພິດຈາກແມງໄມ້ຊະນິດນີ້ນີ້ ມັນກໍຂຶ້ນກັບສະພາບຮ່າງກາຍຂອງຜູ້ບໍລິໂພກນຳ. ແຕ່ລະຄົນກໍຈະມີການແພ້ບໍ່ຄືກັນເນາະ, ຄືບາງຄົນນີ້ເຂົາເຈົ້າແບບວ່າແພ້ແມງໄມ້ເປັນທຸນເດີມຢູ່ແລ້ວນີ້ ກໍຈະເຮັດໃຫ້ການແພ້ນີ້ມັນຮຸນແຮງເຖິງຂັ້ນເສຍຊີວິດໄດ້, ອາດຈະຫາຍໃຈບໍ່ອອກ, ແໜ້ນໜ້າເອິກ ຫຼືວ່າຫຍັງຕ່າງໆ, ມີອາການຄືຄົນແພ້ທົ່ວໄປເນາະ. ຄືແມງໄມ້ທົ່ວໄປນີ້ສາມາດແພ້ໄດ້ ແລ້ວແຕ່ສຸຂະພາບຮ່າງກາຍຂອງແຕ່ລະຄົນ, ເຊິ່ງວ່າບາງຄົນເປັນພູມແພ້ ມາກິນແມງໄມ້ໃສ່ ກໍຈະມີອາການຫອບຫືດ, ຫາຍໃຈບໍ່ອອກ, ແໜ້ນໜ້າເອິກແບບນີ້ເນາະ, ຕ້ອງໄດ້ຫາມສົ່ງຫ້ອງ ICU ເທົ່ານັ້ນ. ບາງຄົນອາດຈະແພ້ພຽງແຕ່ມີອາການແບບເມົາໆເນາະ, ເມົາທຳມະດາທົ່ວໄປ, ບໍ່ໄດ້ເຖິງຂັ້ນວ່າຈະຕ້ອງເສຍຊີວິດ, ແຕ່ວ່າບາງຄົນນີ້ຮຸນແຮງເຖິງຂັ້ນເສຍຊີວິດຢ່າງທີ່ມັນເກີດຂຶ້ນເນາະ, ກໍຄືຜູ້ກ່ຽວນີ້ ຮຸນແຮງ ຂໍອະໄພ ຄືແພ້ຮຸນແຮງຈົນເຖິງຂັ້ນໄດ້ຫາມເຂົ້າ ICU ແລະ ປິ່ນປົວ 3 ມື້ກໍຍັງເສຍຊີວິດຄືເກົ່າເນາະ. ສິ່ງສຳຄັນເນາະ ພິດຈາກແມງໄມ້ຊະນິດນີ້ນີ້ບໍ່ສາມາດທີ່ຈະກຳຈັດດ້ວຍຄວາມຮ້ອນ ຄືເຮົາເອົາໄປທອດຈົນມັນກອບ ຈົນມັນອີ່ຫຍັງກໍຕາມ ແຕ່ວ່າສຸດທ້າຍແລ້ວພິດມັນກໍຍັງຢູ່ຄືເກົ່າ. ສະຫຼຸບງ່າຍໆກໍຄືຄວາມຮ້ອນບໍ່ສາມາດກຳຈັດພິດຂອງແມງໄມ້ຊະນິດນີ້ອອກໄດ້ເນາະ. ບັດນີ້ຝາກເຕືອນເນາະ ສຳລັບທ່ານໃດທີ່ວ່າຈະກິນແມງໄມ້ ບໍ່ວ່າແມງໄມ້ຊະນິດໃດກໍຕາມ ແມງໄມ້ທີ່ເຄີຍກິນ ຄົນອື່ນກິນໄດ້ກໍຕາມ ແຕ່ເຮົາເອງກະຍັງບໍ່ແນ່ໃຈວ່າເຮົາກິນໄດ້ຫຼືບໍ່ ໃຫ້ກິນໜ້ອຍໆກ່ອນ ກິນແລ້ວຟັງອາການ ຖ້າມີອາການຄັນຕາມຊ່ອງຄໍ ຫຼືວ່າອັນນີ້ເນາະ ເວລາເກົາທາງນອກບໍ່ໄດ້ເນາະ ມັນຄັນຢູ່ທາງໃນຫັ້ນ ໃຫ້ຢຸດກິນເລີຍ ເພາະວ່າອັນນີ້ຄືອາການແພ້ ຄືບາງຄົນແພ້ລູກຕໍ່ ລູກແຕນ ລູກເຜິ້ງເນາະ ຖ້າວ່າກິນດິບໆນີ້ກະຈະມີອາການແພ້ເນາະ ບາງຄົນນີ້ແພ້ ຂ້າພະເຈົ້າເອງກໍແພ້ ຖ້າເປັນລູກຕໍ່ ລູກແຕນ ຫຼືວ່າກຸ້ງດິບແບບນີ້ເນາະ ກຸ້ງທີ່ເປັນກຸ້ງຝອຍນີ້ແພ້ເນາະ ຄ່ອນຂ້າງທີ່ຈະຮຸນແຮງ ມັນຈະຄັນຢູ່ບໍລິເວນຄໍນີ້ແຫຼະ ອັນນີ້ຄືອາການແພ້ເບື້ອງຕົ້ນຊື່ໆ ແຕ່ຖ້າວ່າອາການແພ້ທີ່ຮຸນແຮງກໍຄ້າຍໆກັບຄົນແພ້ກຸ້ງເນາະ ຄືຄົນແພ້ກຸ້ງແບບມີອາການຫາຍໃຈຟືດ ແໜ້ນໜ້າເອິກ ແລ້ວກໍມີຜື່ນຂຶ້ນຕາມຕົນໂຕ ອັນນັ້ນຄືແພ້ຢ່າງຮຸນແຮງເນາະ ແຕ່ວ່າເວລາເຮົາຈະກິນແທ້ໆ ໃຫ້ກິນລອງເບິ່ງກ່ອນເນາະ ປະມານ 10 ນາທີ ຫຼືວ່າ 20 ນາທີ ຟັງອາການເບິ່ງກ່ອນ ຖ້າວ່າມັນບໍ່ແພ້ກໍສາມາດທີ່ຈະກິນໄດ້ເນາະ ຄືແມງໄມ້ແຕ່ລະຊະນິດນີ້ຈະບໍ່ຄືກັນເນາະ ຄືບາງຄົນຄິດວ່າ ກິນແມງອັນນີ້ໄດ້ ແລ້ວໄປກິນແມງອັນນີ້ ບາງທີນີ້ບໍ່ແພ້ແມງອັນນີ້ ແຕ່ມາແພ້ແມງອັນນີ້ ອັນນີ້ກໍຈະເຮັດໃຫ້ເຮົາມີຄວາມສ່ຽງໄດ້ເຊັ່ນດຽວກັນເນາະ ຄັນວ່າຊິກິນແທ້ໆກໍລອງເບິ່ງ ຖ້າວ່າມັນບໍ່ແພ້ແລ້ວຈັ່ງຄ່ອຍກິນເນາະ. ຈັ່ງໃດກໍຕາມ ກໍສະແດງຄວາມເສຍໃຈກັບຄອບຄົວຜູ້ທີ່ວ່າເສຍຊີວິດຈາກການກິນແມງໄມ້ດ້ວຍເນາະ ເພາະວ່າເຮົາເອງກໍເຫັນຂ່າວມາຫຼາຍວັນ ແລ້ວກໍມີຫຼາຍແຟນເພຈເຂົາເຈົ້າກໍນຳສະເໜີເນາະ ນຳສະເໜີຂ່າວນີ້ຄ່ອນຂ້າງທີ່ຈະຫຼາຍວັນເຕີບແລ້ວເນາະ ທີ່ວ່າເຂົານຳສະເໜີມາ ບໍ່ວ່າຈະເລື່ອງຂອງການເບື່ອເຫັດ ຈົນມາຮອດເລື່ອງຂອງການເບື່ອແມງໄມ້ເນາະ. ໃນປີນີ້ຄົນລາວເສຍຊີວິດຈາກການເບື່ອເຫັດຄ່ອນຂ້າງທີ່ຈະຫຼາຍ ແລະກະເສຍຊີວິດໄປແລ້ວເນາະ ຫຼາຍ ເສຍຊີວິດໄປຫຼາຍຄົນ ໂດຍສະເພາະເຂດພາກເໜືອຂອງລາວ. ມີຄົນເບື່ອເຫັດຢູ່ແຂວງໄຊຍະບູລີເນາະ ທີ່ວ່າມີແຈ້ງການອອກມາກໍຄືເບື່ອທັງໝົດແປດຄົນ ແຕ່ເສຍຊີວິດໄປແລ້ວຫົກຄົນເນາະ ກວມເປີເຊັນສ່ວນໃຫຍ່ ເບື່ອແປດຄົນ ແຕ່ວ່າເສຍຊີວິດໄປແລ້ວຫົກຄົນ. ເຈົ້າເມືອງກໍໄດ້ອອກແຈ້ງການເນາະ ແຈ້ງເຕືອນຜູ້ບໍລິໂພກເຫັດເນາະ ຢູ່ໃນເມືອງໄຊຍະບູລີ ກໍຄືໃຫ້ລະມັດລະວັງເລື່ອງຂອງການບໍລິໂພກເຫັດ ເພາະວ່າຊ່ວງນີ້ເຫັດມັນອອກຫຼາຍ. ແລະຕໍ່ມາຫ່າງກັນບໍ່ນານ ໃນວັນທີ 16 ກໍຄືຢູ່ທີ່ເມືອງຊຽງຮ່ອນ ແຂວງໄຊຍະບູລີ ກໍມີຜູ້ເບື່ອເຫັດຈຳນວນ 32 ກໍລະນີ ແລະກໍເສຍຊີວິດໄປແລ້ວເຈັດກໍລະນີ ຫຼືວ່າເຈັດລາຍ ຈາກການເບື່ອເຫັດ. ອັນນີ້ກໍຄືຂ່າວທີ່ເກີດຂຶ້ນໂດຍສະເພາະໃນເຂດພາກເໜືອເນາະ ເພາະວ່າໃນປັດຈຸບັນນີ້ຝົນຕົກຫຼາຍ ແລ້ວກະເຂດພາກເໜືອນີ້ກໍຈະມີເຫັດອອກຫຼາຍ ທີ່ຈິງກໍອອກທົ່ວປະເທດແຫຼະ ແຕ່ວ່າທາງເໜືອມັນຈະຫຼາຍແດ່. ທີ່ຈິງນະ ພວກເຮົາທີ່ວ່າມັກກິນເຫັດນີ້ ເຮົາໜ້າຈະຮູ້ນະວ່າເຫັດໂຕໃດກິນໄດ້ ແລະ ກິນບໍ່ໄດ້ເນາະ ແຕ່ວ່າໃນກໍລະນີແບບນີ້ຄືວ່າເກີດຂຶ້ນ ທີ່ມັນໂດ່ງດັງໃນໂຊຊຽວຫຼາຍ ກໍເຫັນຜູ້ຊາຍສອງຄົນທີ່ວ່າຍັງໄວໜຸ່ມປະມານ 20 ປາຍ ຫຼືວ່າ 30 ປາຍນີ້ລະ ເບື່ອເຫັດທັງສອງກໍລະນີ ແລະ ເສຍຊີວິດພ້ອມກັນເນາະ ອັນນັ້ນເປັນຜູ້ຊາຍເນາະ ແລະ ເຈົ້າເມືອງກໍໄດ້ອອກແຈ້ງການເຕືອນປະຊາຊົນໃຫ້ລະມັດລະວັງເລື່ອງຂອງການບໍລິໂພກເຫັດ ເຖິງແມ່ນວ່າເຫັດຈະມັນເກີດບ່ອນເກົ່າ ເຫັດຊະນິດເກົ່າ ແຕ່ວ່າມັນສາມາດທີ່ຈະເບື່ອໄດ້ ແລະ ຍັງມີແນວໂນ້ມທີ່ມັນຈະເພີ່ມຂຶ້ນອີກ ສຳລັບຜູ້ທີ່ວ່າເສຍຊີວິດຈາກການເບື່ອເຫັດ ເພາະວ່າເຫັດມັນອອກຫຼາຍຊ່ວງນີ້ ຝົນມັນຕົກ ແລ້ວກໍມັນແດດ ຝົນມັນຕົກ ແລ້ວກໍມັນແດດ ເກີດອາການຮ້ອນເອົ້າວ່າຊັ້ນ ອາການຮ້ອນເອົ້ານີ້ມັນກໍຈະເຮັດໃຫ້ເໝາະແກ່ການຈະເລີນເຕີບໂຕຂອງເຫັດ ພວກເຊື້ອລົງເຊື້ອລາຫຍັງຕ່າງໆ ຈະເລີນເຕີບໂຕໄວ ເວລາອາກາດມັນຮ້ອນຊຸ່ມຮ້ອນເອົ້າແບບນີ້ນະ. ການເບື່ອເຫັດສາມາດເກີດຂຶ້ນໄດ້ຕະຫຼອດເວລາ ບໍ່ຈຳເປັນຕ້ອງວ່າກິນເຫັດແປກດອກ ເຫັດທຳມະດາທົ່ວໄປກໍສາມາດທີ່ຈະເບື່ອໄດ້ ເຖິງແມ່ນວ່າເຫັດທີ່ວ່າເຮົາເຄີຍກິນມາຕະຫຼອດຕັ້ງແຕ່ລຸ້ນປູ່ຍ່າຕາຍາຍ ທີ່ວ່າກິນມາເລື້ອຍໆ ກໍສາມາດທີ່ຈະເບື່ອໄດ້ ເພາະວ່າເຮົາຕ້ອງໄປເບິ່ງວ່າສະຖານທີ່ທີ່ເຮົາເກັບເຫັດມາ ຫຼືວ່າແຫຼ່ງທີ່ມາຂອງເຫັດນັ້ນ ມັນອາດຈະເປັນພິດ ຄືບາງຄັ້ງເນາະ ບາງຄົນຢູ່ເກັບຢູ່ຂ້າງເຮືອນຂ້າງຊານ ຄືບາງຄັ້ງນີ້ເຮົາເຄີຍກິນແລ້ວເຫັດຊະນິດນີ້ ແຕ່ວ່າມາກິນເທື່ອນີ້ເປັນຫຍັງມັນຈັ່ງເບື່ອ ມັນສາມາດທີ່ຈະເບື່ອໄດ້ ເພາະວ່າຄືເຫັດນີ້ ຖ້າມັນເກີດຜິດບ່ອນ ຫຼືວ່າເກີດໃນບ່ອນທີ່ມັນມີສານພິດ ຫຼືວ່າບ່ອນທີ່ມັນເປັນອັນຕະລາຍເນາະ ມັນກໍຈະດູດສານພິດເຂົ້າມາໄດ້ ເພາະວ່າເຫັດນີ້ມັນເປັນເຊື້ອລາ ເປັນເຊື້ອລາ ເຊື້ອລານີ້ມັນຈະເລີນເຕີບໂຕບັກໄວໆ ມັນສະແດງວ່າມັນດູດສານຕ່າງໆທີ່ມັນຢູ່ໃນບ່ອນທີ່ມັນເກີດນະໄດ້ໄວເນາະ. ສະນັ້ນນີ້ ຖ້າມັນເກີດໃນບ່ອນທີ່ມັນມີສານເຄມີ ສານຕົກຄ້າງ ໃກ້ພື້ນທີ່ການກະເສດ ໃກ້ບ່ອນພວກປູກຫຍ້າຫຍັງຕ່າງໆ ວ່າຊີ້ນະ ຢາຂ້າຫຍ້າ ຫຼືວ່າຢາສີດແມງໄມ້ຫຍັງຕ່າງໆ ວ່າຊີ້ນະ ຖ້າມັນເກີດນຳຮົ້ວນຳສວນທີ່ເຄີຍໃຊ້ພວກຢາຂ້າແມງໄມ້ ຫຼືວ່າຢາຂ້າຫຍ້າຕ່າງໆ ສາມາດທີ່ຈະຕົກຄ້າງໃນເຫັດນັ້ນໄດ້ ເຖິງແມ່ນວ່າຈະເປັນເຫັດທີ່ເຮົາເຄີຍກິນ ແຕ່ມັນກໍສາມາດທີ່ຈະມີສານພິດໄດ້ ເພາະວ່າມັນດູດຊຶມມາຈາກດິນເນາະ. ສະນັ້ນຕ້ອງໄດ້ເລືອກແຫຼ່ງທີ່ມາຂອງເຫັດນຳ ເວລາເຮົາຈະກິນ ເຖິງແມ່ນວ່າຈະກິນເຫັດປວກມາທຸກປີທຸກປີ ແຕ່ວ່າບໍ່ເບື່ອນະ ແຕ່ວ່າມາກິນປີນີ້ເບື່ອ ກໍໄປເບິ່ງຄືນວ່າເຮົາເກັບເຫັດປວກນັ້ນມາຈາກໃສເນາະ. ວິທີເຊັກເບິ່ງວ່າເປັນພິດຫຼືບໍ່ເປັນພິດສຳລັບເຫັດທົ່ວໄປທີ່ວ່າເຮົາເຄີຍກິນ ວິທີງ່າຍໆ ປະຖົມປະຖານພື້ນຖານທີ່ວ່າເຮົາເຄີຍໃຊ້ກັນມາກໍຄື ການຕົ້ມເຫັດໃສ່ເຂົ້າ ອາດຈະເປັນເຂົ້າສານ ຫຼືວ່າເຂົ້າໜຶ້ງກໍໄດ້ເນາະ. ພວກເຂົ້ານີ້ມັນເປັນແປ້ງ ມັນຈະດູດຊຶມພວກສານຕ່າງໆໄດ້ດີ ຄ້າຍໆກັບເຫັດ. ເວລາເຮົາຕົ້ມເຫັດນີ້ ມັນກໍຈະເຮັດໃຫ້ພິດຕ່າງໆມັນອອກຈາກເຫັດມາປົນກັບນ້ຳ. ເວລາເຮົາເອົາເຂົ້າໃສ່ ເຂົ້ານີ້ມັນເປັນແປ້ງ ມັນກໍຈະດູດຊຶມນ້ຳຈາກການຕົ້ມເຫັດນັ້ນໄດ້ດີ ເນາະ ຖ້າວ່າເຂົ້າມັນປ່ຽນສີເນາະ ເຂົ້າມັນປ່ຽນສີຈາກເຂົ້າຂາວເປັນເຂົ້າແດງ ອັນນີ້ໃຫ້ຟັນທົງ 100% ກໍຄືກິນບໍ່ໄດ້ເນາະ ເພາະວ່າສານພິດສ່ວນໃຫຍ່ເວລາມັນຖືກກັບເຂົ້ານີ້ຈະເປັນສີແດງເນາະ. ອັນນີ້ກໍວິທີປະຖົມປະຖານພື້ນຖານທີ່ວ່າເຮົາໃຊ້ກັນມາຕັ້ງແຕ່ບູຮານຈົນຮອດປັດຈຸບັນກໍຍັງໃຊ້ຢູ່. ຖ້າວ່າເຂົ້າມັນປ່ຽນສີເນາະ ສະແດງວ່າມັນເປັນພິດ. ແຕ່ກໍລະນີເຫັດສີຂາວເນາະ ຕົ້ມໃສ່ເຂົ້າແລ້ວບໍ່ເປັນສີແດງ ແຕ່ວ່າເປັນສີອື່ນ ເປັນສີດຳ ຫຼື ສີຫຍັງ ອັນນີ້ໃຫ້ລະມັດລະວັງເນາະ ດີແທ້ກໍບໍ່ຄວນກິນ ເພາະວ່າຖ້າເຫັດສີຂາວມັນກໍຄວນຈະເປັນສີຂາວເນາະ ນ້ຳມັນກໍຈະເປັນສີຂາວ. ແຕ່ຖ້າວ່າເຫັດສີຂາວແລ້ວເອົາເຂົ້າໃສ່ແລ້ວຕົ້ມແລ້ວເປັນສີຊ້ຳໆ ຫຼືວ່າຫຍັງນີ້ ໃຫ້ພະຍາຍາມຫຼີກລ່ຽງເນາະ ຖ້າວ່າຫຼີກລ່ຽງໄດ້ກໍຄືບໍ່ຄວນກິນເນາະ. ກໍລະນີເຫັດສີຂາວ ແຕ່ວ່ານ້ຳມັນອອກຈະດຳໆ ຫຼືວ່າຫຍັງຈັກຢ່າງວ່າຊີ້ນະ ແປກໆວ່າຊີ້ ບໍ່ຕ້ອງກິນ ດີທີ່ສຸດເນາະ. ອີກທາງໜຶ່ງ ຄວນສອບຖາມຄົນເກົ່າຄົນແກ່ທີ່ວ່າຢູ່ນຳບ້ານ ສອບຖາມຜູ້ເຖົ້າຜູ້ແກ່ ເຂົາເຈົ້າຈະຮູ້ດອກວ່າເຫັດຕົວໃດກິນໄດ້ ເຫັດຕົວໃດກິນບໍ່ໄດ້. ແຕ່ໂດຍສ່ວນໃຫຍ່ສັງເກດເຫັດເບື່ອນະ ມັນຈະເປັນປ່ອງໆຢູ່ຕາມຂານີ້ ເຫັດຂີ້ຄວາຍ ເຫັດຫຍັງຫັ້ນນະ ມັນຈະເປັນປ່ອງໆ. ຖ້າມັນມີປ່ອງຢູ່ຂານີ້ ສ່ວນໃຫຍ່ຈະເບື່ອ ເກືອບວ່າ 100% ຄືເຫັດເບື່ອເນາະ. ທາງທີ່ດີຄວນເຊັກຂໍ້ມູນຈາກສື່ອອນລາຍ ຫຼືວ່າສື່ທາງການກໍໄດ້ເນາະ ເພາະວ່າເຂົາເຈົ້າກໍມີການໂປຣໂມດ ມີການແຊຂ່າວກັນມາເລື້ອຍໆວ່າ ເຫັດຊະນິດນີ້ກິນໄດ້ ເຫັດຊະນິດນີ້ກິນບໍ່ໄດ້ເນາະ ເພິ່ນກໍຈະເອົາມາໂຊໃຫ້ເບິ່ງຢູ່. ສະນັ້ນເຂົ້າໄປເຊັກເບິ່ງວ່າເຫັດທີ່ເຮົາກຳລັງຈະກິນນີ້ ມັນຕົງກັບເຫັດໂຕໃດບໍ່ ມີຊື່ຫຍັງແດ່ທີ່ວ່າເຂົາເຈົ້າກຳລັງແຊກັນວ່າຫ້າມກິນເນາະ. ອັນນີ້ກໍຈະຊ່ວຍຫຼີກລ່ຽງເລື່ອງຂອງອາການເບື່ອເຫັດໄດ້ ແລະກໍຫຼີກລ່ຽງການເສຍຊີວິດໄດ້ເຊັ່ນດຽວກັນ. ບາດນີ້ເຮົາມາເບິ່ງວິທີປະຖົມພະຍາບານເບື້ອງຕົ້ນ ໃນກໍລະນີສຳລັບຄົນທີ່ວ່າເບື່ອເຫັດໄປແລ້ວເນາະ ກໍລະນີກິນໄປແລ້ວ ແລ້ວກໍມີອາການເບື່ອແລ້ວ. ຕົວທີໜຶ່ງເລີຍ ໃຫ້ພະຍາຍາມຮາກເອົາເຫັດອອກມາໃຫ້ໄດ້ຫຼາຍທີ່ສຸດ. ກໍລະນີເຮົາກິນເຂົ້າໄປແລ້ວ ຮູ້ສຶກວ່າເລີ່ມເມົາ ເລີ່ມຫຍັງແລ້ວ ເຫັດເລີ່ມອອກລິດແລ້ວເນາະ ພະຍາຍາມຮາກ ເຮັດຈັ່ງໃດກໍໄດ້ເນາະ ຊິກິນນ້ຳໃສ່ ກິນອາຫານໃສ່ ຫຼືວ່າຊິຈົກຄໍຮາກກໍແລ້ວແຕ່ ໃຫ້ມັນອອກມາຫຼາຍທີ່ສຸດ. ອັນນີ້ກໍຈະຊ່ວຍໄດ້ໃນຂັ້ນພື້ນຖານເນາະ ເພື່ອຫຼຸດຜ່ອນພິດທີ່ມັນຈະອອກລິດກັບຮ່າງກາຍເນາະ. ຖ້າວ່າເຮົາຮາກອອກມາໃນສ່ວນໜຶ່ງ ພິດມັນກໍຈະອ່ອນລົງ. ແຕ່ຖ້າວ່າເຮົາແບບບໍ່ເຮັດຫຍັງເລີຍ ວ່າຊິປະໄວ້ຊີ້ ພິດມັນກໍຈະອອກ ເພາະວ່າຮ່າງກາຍຈະດູດຊຶມເອົາພິດນະເຂົ້າໄປເລື້ອຍໆ ແລ້ວກໍຈະເຮັດໃຫ້ພິດຢູ່ໃນກະແສເລືອດຂອງເຮົານີ້ມັນສູງຂຶ້ນ ແລ້ວກໍເຮັດໃຫ້ເຮົາຄວບຄຸມຕົນເອງບໍ່ໄດ້ ອາດຈະມີອາການຊັອກ ຫຼືວ່າຫາຍໃຈຝືດແໜ້ນໜ້າເອິກ ແລ້ວແຕ່ອາການຂອງແຕ່ລະຄົນບໍ່ຄືກັນ. ສະນັ້ນພະຍາຍາມຮາກອອກມາໃຫ້ໄດ້ຫຼາຍທີ່ສຸດ ແລ້ວກໍສອງມາກໍຄື ຄ່ຽວເລັ່ງນຳສົ່ງໄປໂຮງໝໍເນາະ ເພາະວ່າຖ້າວ່າຮາກຫຼາຍຈົນເກີນໄປນີ້ ອາດຈະເສຍນ້ຳ ແລ້ວກໍຊັອກໄດ້ງ່າຍເຊັ່ນດຽວກັນເນາະ. ສະນັ້ນຖ້າວ່າເຮົາແບບພໍມີສະຕິແລ້ວເນາະ ຄ່ຽວນຳສົ່ງໂຮງພະຍາບານ ຫຼືວ່າໂຮງໝໍໃຫ້ໄວທີ່ສຸດເນາະ ເພາະວ່າຢ້ານມີອາການຊັອກ. ກໍລະນີຫ່າງໄກຈາກໂຮງໝໍເນາະ ຫຼືວ່າສະຖານພະຍາບານ ມັນກະຈຳເປັນລະບາດນີ້ເນາະ ກໍຕ້ອງໃຊ້ວິທີເດີມ ກໍຄືຮາກອອກໃຫ້ໄດ້ຫຼາຍທີ່ສຸດ ແລ້ວກະກິນນ້ຳຕາມເນາະ ຮາກອອກຫຼາຍໆ ແລ້ວກະກິນນ້ຳໃສ່ ຮາກອອກແລ້ວກະກິນນ້ຳໃສ່ເນາະ ເພາະວ່າທົດແທນການເສຍນ້ຳ ຫຼືວ່າເນາະ ໃຊ້ວິທີການຝັງດິນແບບດັ້ງເດີມເນາະ ຝັງດິນແບບດັ້ງເດີມ ກໍຄືຈົ່ງໄວ້ແຕ່ຂໍ້ ທີ່ເຫຼືອກະເອົາໄປຝັງດິນ. ອັນນີ້ເຮົາກໍບໍ່ຮູ້ດອກວ່າມັນໄດ້ຜົນຫຼືບໍ່ໄດ້ຜົນ ແຕ່ວ່າຄົນບູຮານເຂົາເຈົ້າໃຊ້ວິທີແບບນີ້ ແລ້ວມັນໄດ້ຜົນໃນຊ່ວງທີ່ຜ່ານມາ. ໃນປັດຈຸບັນກໍຍັງມີຄົນເຮັດຄືກັນ ສຳລັບບ້ານນອກບ້ານນາທີ່ຫ່າງໄກສະຖານພະຍາບານ ກໍຍັງໃຊ້ວິທີການຖົມດິນເນາະ ກໍຄືຖົມໃຫ້ເຫຼືອແຕ່ຂໍ້ ແລ້ວກະໃຫ້ດິນດູດພິດອອກເນາະ. ອັນນີ້ກໍບໍ່ຮູ້ວ່າມັນໄດ້ຜົນຫຼືບໍ່ດອກ ແຕ່ວ່າຄົນບ້ານນອກບ້ານນາເຮົາ ເຂົາກໍເຮັດເນາະ ຄົນຕາມຊົນນະບົດເຂົາເຈົ້າກໍເຮັດແບບນີ້ ຫ່າງໄກແບບໂຮງໝໍ ມັນໄກວ່າຊີ້ນະ ຫ່າງໄກສອກຫຼີກ ເສັ້ນທາງກໍບໍ່ດີ ເປັນເວລາກາງຄ່ຳກາງຄືນວ່າຊີ້ ໄດ້ຝັງດິນເອົາເນາະ. ສຳລັບຜູ້ທີ່ວ່າເຂົາເຈົ້າແບບເບື່ອເຫັດຢູ່ຕາມຊົນນະບົດເນາະ ວິທີການຝັງດິນນີ້ບໍ່ມີໃຜຢືນຢັນດອກວ່າໄດ້ຜົນຫຼືບໍ່ ແຕ່ວ່າກໍເຮັດເນາະ. ແຕ່ຖ້າວ່າກໍລະນີເບື່ອຮຸນແຮງແທ້ໆເນາະ ຊິຢູ່ຫ່າງໄກສ່ຳໃດກໍຕາມເນາະ ຕ້ອງໄດ້ຫາມສົ່ງໂຮງໝໍໃຫຍ່ເນາະ ກໍຄືບໍ່ຕ້ອງໄປສຸກສາລາ ບໍ່ຕ້ອງໄປນະ ເພາະວ່າເຂົາເຈົ້າອາດຈະບໍ່ມີເຄື່ອງໄມ້ເຄື່ອງມື ອາດຈະບໍ່ມີຢາ ຫຼືວ່າບໍ່ມີຄວາມຊຳນານພໍ. ສະນັ້ນຄວນຫາມສົ່ງໂຮງໝໍໃຫຍ່ຢ່າງດຽວເນາະ ຄວນໄປໂຮງໝໍໃຫຍ່ຢ່າງດຽວ ປອດໄພທີ່ສຸດ. ຈັ່ງໃດກໍຕາມ ຂໍໃຫ້ທຸກຄົນບໍລິໂພກເຫັດຢ່າງມີສະຕິເນາະ. ຊ່ວງນີ້ນີ້ເຫັດອອກຫຼາຍເນາະ ເຫັດອອກຫຼາຍແທ້ໆ ຕາມຕະຫຼາດຕະຫຼີກໍຖືວ່າຫຼາຍ ແລ້ວກໍລາຄາກໍຄ່ອນຂ້າງທີ່ຈະຍັງສູງເນາະ. ເຖິງແມ່ນວ່າເຫັດເກົ່າໆທີ່ວ່າເຮົາເຄີຍກິນ ກໍບໍ່ໄດ້ແປວ່າມັນຈະປອດໄພເນາະ. ດີທີ່ສຸດກໍຄືຫຼີກລ່ຽງກ່ອນເນາະ. ການຊື້ເຫັດຈາກຕະຫຼາດມາກິນນີ້ມີຄວາມສ່ຽງສູງຫຼາຍ ເພາະວ່າເຮົາບໍ່ໄດ້ຮູ້ໄດ້ວ່າແຫຼ່ງທີ່ມາຂອງເຫັດນັ້ນ ເຂົາເກັບມາຈາກໃສ. ບາງທີເກັບມາຈາກປ່າຊ້າ ເກັບມາຈາກໃກ້ຫ້ວຍ ໃກ້ຮ່ອງ ໃກ້ບ່ອນທີ່ມັນມີສານເຄມີເນາະ ກໍຕ້ອງໄດ້ລະມັດລະວັງ ຫຼີກລ່ຽງ. ກໍຖ້າວ່າຫຼີກໄດ້ກໍຫຼີກໄດ້. ຊ່ວງນີ້ກໍລາຄາແພງແດ່ ເຫັດປວກນີ້ກໍຫຼາຍແສນຢູ່ສຳລັບ 1 ກິໂລເນາະ ຫຼາຍແສນຢູ່. ຖ້າຫຼີກລ່ຽງໄດ້ກໍຫຼີກ ຫຼືວ່າເຮົາຊື້ມາແລ້ວກໍຕ້ອງເຊັກຄືນ ກໍຄືໄປຕົ້ມໃສ່ເຂົ້າກ່ອນ. ຖ້າເຂົ້າມັນບໍ່ແດງຈັ່ງຄ່ອຍກິນ ຖ້າເຂົ້າແດງແລ້ວກໍຖິ້ມເລີຍ ບໍ່ຕ້ອງກິນ ເພາະວ່າມີພິດແນ່ໆເນາະ. ອັນນີ້ກໍຈົ່ງລະມັດລະວັງຫຼາຍຊ່ວງນີ້ ເພາະວ່າເຫັດນີ້ມາຈາກທົ່ວສາລະທິດ ບໍ່ຮູ້ເລີຍວ່າມາຈາກໃສ. ສະນັ້ນເນາະ ຖ້າຫຼີກໄດ້ກໍຫຼີກໄປກ່ອນເນາະ. ແມ່ນຢູ່ມັນແຊບ ແຕ່ຖ້າວ່າມັນເກີດຫຍັງມານີ້ ອັນຕະລາຍເຖິງຊີວິດເຊັ່ນດຽວກັນເນາະ. ອັນນີ້ກໍດ້ວຍຄວາມເປັນຫ່ວງເປັນໃຍຈາກລາຍການຂອງພວກເຮົາເນາະ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ແລະກໍຂໍຝາກເນາະ ສຳລັບທ່ານໃດທີ່ວ່າມີພຶດຕິກຳສ່ຽງເລື່ອງຂອງການກິນດິບກິນແດງ ລາບກ້ອຍ ຊອຍຈຸ ເລືອດແປ້ງ ຫຼືວ່າມັກດື່ມແອລກໍຮໍເປັນປະຈຳ ທັງເຫຼົ້າທັງເບຍ ກໍຢ່າລືມປົກປ້ອງຕັບຂອງທ່ານດ້ວຍຜະລິດຕະພັນ ດີພລັສ ຂອງເຮົາ. ໂຕນີ້ຊ່ວຍແກ້ອາການເມົາຄ້າງໄດ້ດີເຊັ່ນດຽວກັນ. ແລະກະຂໍຝາກສຳລັບຄົນລາວ ໃນປັດຈຸບັນເງິນກີບຍັງອ່ອນຄ່າ, ຢາກໃຫ້ທຸກຄົນຊ່ວຍພະຍຸງຄ່າເງິນກີບໃຫ້ກັບມາແຂງຄ່າດັ່ງເດີມ ແລະກະຢ່າລືມສົ່ງເສີມສິນຄ້າທີ່ເປັນຂອງຄົນລາວ ທີ່ຜະລິດພາຍໃນລາວ ເພື່ອຫຼຸດຜ່ອນການນຳເຂົ້າສິນຄ້າທີ່ບໍ່ຈຳເປັນຈາກຕ່າງປະເທດ. ແລະສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຖ້າຄິດວ່າລາຍການຂອງເຮົາມີສາລະ ຫຼືວ່າມີປະໂຫຍດ, ຢາກສົ່ງເສີມ, ຢາກຊັບພອດ, ຢາກຈະໃຫ້ກຳລັງໃຈທີມງານຂອງພວກເຮົາ, ກໍຢ່າລືມກົດຕິດຕາມຊ່ອງ, ເພາະວ່າການກົດຕິດຕາມຊ່ອງຖືເປັນຊ່ອງທາງດຽວແທ້ໆ ທີ່ຈະເຮັດໃຫ້ທີມງານຂອງເຮົາມີລາຍໄດ້ ແລະກະມີກຳລັງໃຈໃນການຜະລິດຄອນເທັນດີໆແບບນີ້ໃຫ້ທ່ານໄດ້ຊົມເລື້ອຍໆ. ຢ່າລືມໃຫ້ກຳລັງໃຈທີມງານຂອງພວກເຮົາໂດຍການກົດຕິດຕາມຊ່ອງ. ຂໍຂອບໃຈ. ສົນໃຈໂຄສະນາປະຊາສຳພັນທຸລະກິດ ແລະ ຜະລິດຕະພັນຂອງທ່ານ ຜ່ານລາຍການຂອງເຮົາ, ສົນໃຈຕິດຕໍ່ຕາມຂໍ້ມູນທີ່ຂຶ້ນໜ້າຈໍໃນປັດຈຸບັນໄດ້ເລີຍ. Subscribe for more video.